ເນາະ, ມື້ນີ້ກໍມາເຈີກັບພວກເຮົາເນາະ, ທີມງານຫາປາເນາະ ເພິ່ນວ່າ. ມື້ນີ້ເຮົາກໍຊິໄດ້ໄປຢາມມອງແລ້ວມື້ນີ້. ບໍ່ມີປາເນາະ. ຕາຍຢູ່. ບໍ່ມີປາ. ກາງໜ້ອຍ. ປາກົດເນາະ ເພິ່ນວ່າ. ສຽວມື. ອັນໃດມັນວ່າ. ໂອ້ ພຸ້ນ ປາເນົ່າ ຖືກມອງຟູເລີຍ. ສະບາຍດີເນາະ ປາຕອງເດີ. ປາຕອງນ້ອຍເນາະ ນີ້ກໍປາຫາງແດງ. ວິຖີຊາວບ້ານເນາະ ຫາປາຢູ່ຕາມແມ່ນ້ຳ. ໜຶ່ງ ສອງ. ພໍໄດ້ຢູ່. ສະລິງມາຫາ. ໂອ້ ມອງມັນບໍ່ໄດ້ ມອງ ໂອ້ ປາກິນມັນເດ້. ກົດຍຳ ມອງ 7 ເຊັນນັ້ນບໍ່ຢາກຖືກ ມອງໜ້ອຍພໍໄດ້ປິດ. ຫາກໍໄດ້ປິດຢູ່ນອກນີ້. ຮະ ບໍ່ເຂົ້າອະ. ກວງບໍ່ໄດ້ ໄດ້ຢູ່ ຢູ່ແຖວນີ້ ແຕ່ປາກົດຢູ່ຊົນເນີ ເນີ. ຖ່າຍຮູບໄປນຳຢູ່. ຖ່າຍໄປພ້ອມ. ພະຍາຍາມຈັກແລ້ວເນາະ. ແລ້ວຍັງແຕ່ມອງ 8 ເຊັນ. ໂອ້. ໄດ້ບໍ່ ບໍ່ເສຍ. ໂອ້ ຕອມໄດ້ຕົວເຍີະ. ໄດ້ປູໄດ້ປາຕົວ ຊ່ວຍທາງເອແລ້ວຫວາ? ບໍ່ 13 ໂຕ. ແລ້ວລະ ຢາມ 7 ເຊັນ. ໄດ້ ວ້າວ. ມື້ໜ້າເມືອມອງ 5 ເຊັນຂຶ້ນເຊີພຸ້ນ ດອນປາກງຶ່ມ ລຽບພຸ້ນໄປ ດອນນີ້ມັນບໍ່ຢາກຖືກ ຍັງ 8 ເຊັນ. ເກືອປາສູດ ເກືອອັນນັ້ນປາສູດ. ປານີ້ເນົ່າ ປາຂີ້ລາບ. ຕົວດຽວມັນນັ້ນລະກໍເກັບໃສ່ຖັງ ເກັບໃສ່ຖັງ ເພິ່ນວ່າ ປາສູດນີ້ເປັນຕາເຊີ. ຊອບຫຍັງແຂງ ເນົ່າ. ປາບໍ່ເນົ່າກໍ ໝໍ້ນັ້ນບໍ່ທັນໄດ້ຂາຍ. ມັນຕາຍແລ້ວມັນຢາກເນົ່າ. ບໍ່ຄອງໃຫ້ໝົດນະ. ຄອງໄລ່ຫົວຕ້ອມລົງທາງ. ຖ່າຍວິດີໂອໄປເລີຍ. ປາກົດເຫັນໜ້າປາກົດ. ຊອບເປັນລາຄາຂອງເຮົາ ປາເນາະ. ພໍໄດ້ຢູ່ຫວາ? ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ ໄດ້ໜ້ອຍໜຶ່ງ. ແຕ່ກໍບໍ່ຮູ້ວ່າຊິໄດ້ໄປຮອດໃສ. ສະບາຍດີ ເຈີກັບພວກເຮົາອີກແລ້ວເນາະ ທີມງານ ມັດສຸດທ້າຍແລ້ວວ່າເນາະ ໄດ້ບໍ່ໄດ້ກໍຕິດຕາມຊົມໄປນຳກັນ. ມອງກະຂາດໜ້ອຍໜຶ່ງ. ໂອ້ ປາຂີ້ແລບເນາະ ປາຂີ້ຕິດເນາະ ເພິ່ນວ່າ. ອັນນີ້ກໍປາສະຫຼາມ. ວ້າວ. ປາກົດເນາະ ເມື່ອກີ້ປາກົດກໍປັກມືຂ້າພະເຈົ້າເອງເນາະ ເມື່ອກີ້. ປາຫຍັງ ປາຫຍັງ? ປາກົດ ປາກົດເນາະ ຢ້ານມັນປັກມືແຮງຕອນນີ້. ຖິ່ນຖານແລ້ວເດ້. ຝາກກົດໄລກົດແຊ ຝາກຕິດຕາມ ຝາກກົດກະດິ່ງດ້ວຍເດີ.